ອ້າວ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບພໍ້ກັບຊ່ອງລອນທຣິບເຊັ່ນເກົ່າເຊັ່ນເຄີຍນະພີ່ນ້ອງ. ສຳລັບຄລິບນີ້ບ່າວລອນບໍ່ໄດ້ໄປທ່ຽວທາງໃດເນາະ ຈະມາເລົ່າປະສົບການທີ່ບ່າວລອນໄປຖ່າຍຄລິບມື້ວານນີ້ເນາະ ແລ້ວມາເປີດເບິ່ງຄລິບຕົວເອງຢູ່ເຮືອນ ແລ້ວປາກົດວ່າ ກໍເສຍດາຍພີ່ນ້ອງເອີຍ ໜ້າເສຍດາຍ ກໍຄືຄລິບບ່າວລອນພາໄປ ບ່າວລອນໄປຖ່າຍຄລິບຢູ່ຖ້ຳຢູ່ທີ່ບ້ານແຫ່ງໜຶ່ງເນາະ ຢູ່ໃນແຖວຊົນນະບົດລາວ ເມືອງທ່າແຂກເຮົານີ້ແຫຼະເນາະ ແລ້ວຖ່າຍໄປແລ້ວ ຕອນທຳອິດນີ້ໄດ້ປົກກະຕິເນາະ ເລື່ອງລະບົບສຽງເນາະ ເພາະວ່າບ່າວລອນໃຊ້ໄມຕົວນີ້ເນາະ ດຽວຈະໃຫ້ເບິ່ງ ນີ້ ເບິ່ງ ນີ້ ບ່າວລອນໃຊ້ໄມຕົວນີ້ນະ ມັນກໍຈະເປັນແບບນີ້ເນາະ ນີ້ ອັນນີ້ເປັນຕົວຮັບເນາະ ແລ້ວກະອັນນີ້ເປັນຕົວຮັບສຽງຈາກເຮົາລະ ແລ້ວກະຕົວຮັບສັນຍານຢູ່ໃນໂທລະສັບນີ້ ບ່າວລອນໃຊ້ໄມອັນນີ້ເນາະ ໃສ່ໃນກັນນັອກ ແລ້ວອັດສຽງໄປ ກະໄປເບິ່ງຖ້ຳເນາະ ໄປຖ່າຍຄລິບຊົມຖ້ຳແຫ່ງໜຶ່ງ ທຳອິດນີ້ຖ່າຍໄປນີ້ສຽງນີ້ໄດ້ປົກກະຕິເນາະ ແລ້ວຖ່າຍໄປຖ່າຍໄປ ພໍດີໃກ້ຊິຮອດຖ້ຳບາດນີ້ ຫຼັງຈາກຈອດລົດໄວ້ແລ້ວ ລົງຈາກລົດແລ້ວກະຍ່າງໄປຫາຖ້ຳເນາະ ເພາະວ່າໄປຄົນດຽວ ກະວ່າຊິໄປຖ່າຍແຖວບໍລິເວນທາງໜ້າຖ້ຳ ແລ້ວກະຊິອອກມາເນາະ ເພາະວ່າໄປຄົນດຽວບໍ່ຮູ້ເລີຍ ເພາະວ່າເປັນຄົນໃນບ້ານເຂົາເຈົ້າບອກວ່າໄປຖ່າຍຢູ່ພຸ້ນນະ ບ່າວລອນກໍເລີຍໄປຖ່າຍ ກະບໍ່ໄດ້ກະວ່າຊິເຂົ້າຖ້ຳເນາະ ທຳອິດນະ ບັດແລ້ວໄປຮອດຖ້ຳແລ້ວກະກົດຖ່າຍຫຍັງປົກກະຕິເນາະ ບ່າວລອນກໍຖ່າຍປະມານ 5 ນາທີ ຫຼືວ່າ 6-7 ນາທີ ແລ້ວກໍຢຸດ ແລ້ວກໍໄປຖ່າຍໃໝ່ ກົດຖ່າຍໃໝ່ເນາະ ແລ້ວຫຼັງຈາກນັ້ນໄປຮອດຖ້ຳແລ້ວກະກົດຖ່າຍປົກກະຕິເລີຍນະ ບັດແລ້ວມາເບິ່ງຢູ່ເຮືອນນະພີ່ນ້ອງ ບັດນີ້ມາເບິ່ງຢູ່ເຮືອນ ປາກົດວ່າສຽງເຫ້ຍເນາະ ໃນຊ່ວງຄລິບທີ່ບ່າວລອນຖ່າຍຕອນຊ່ວງເຂົ້າຖ້ຳນະ ບໍ່ມີສຽງເລີຍ ດຽວບ່າວລອນຈະເປີດໃຫ້ເບິ່ງເລີຍເນາະ ອັນນີ້ກະບໍ່ແນ່ໃຈວ່າເປັນນຳເຮົາບໍ່ໄດ້ຂໍເພິ່ນບໍ່ຫັ້ນນະ ເພາະວ່າບ່າວລອນກໍລືມເນາະ ຕອນນັ້ນຟ້າວແດ່ ກໍເລີຍລືມຂໍເຂົ້າໄປຖ່າຍ ຂໍອະນຸຍາດເຈົ້າທີ່ເຈົ້າທານເພິ່ນເນາະ ກະຖືວ່າສຽງນັ້ນຖືວ່າບໍ່ໄດ້ໃຊ້ເນາະພີ່ນ້ອງ ກໍເລີຍຈະມາພາກເອົາເນາະ ຄລິບນີ້ກະ ຄລິບທີ່ບໍ່ມີສຽງແມ່ນມີຢູ່ສາມຄລິບເນາະພີ່ນ້ອງ ນອກນັ້ນແມ່ນໄດ້ທຸກຄລິບເນາະນ້ອງນະ ມີພຽງສາມຄລິບນັ້ນບໍ່ໄດ້ ຕອນບ່າວລອນເຂົ້າໄປນີ້ແມ່ນບ່າວລອນກໍບໍ່ໄດ້ຕໍ່ຫຍັງເນາະ ກໍເໜັບໄມໃສ່ອັນນີ້ປົກກະຕິເນາະ ໃສ່ເສື້ອນີ້ປົກກະຕິ ຫຼັງຈາກອອກມາກັນນັອກກໍໃສ່ນີ້ ກໍບໍ່ໄດ້ກົດຫຍັງ ສິ່ງທີ່ມັນແປກກໍຄື ຫຼັງຈາກອອກມາຈາກຖ້ຳ ບ່າວລອນກໍບໍ່ໄດ້ຕ້ອງຫຍັງເນາະ ເສື້ອນີ້ກະ ແຕ່ວ່າມັນກະສຽງມັນກະໄດ້ປົກກະຕິໄດ໋ ແຕ່ວ່າແປກທີ່ສຸດກໍຄືຄລິບຕົວຕອນທີ່ຍ່າງເຂົ້າໄປໃນຖ້ຳມັນບໍ່ມີ ແລ້ວກະຄລິບກ່ອນນັ້ນເນາະ ດຽວມາເບິ່ງນຳກັນພີ່ນ້ອງ ດຽວມາເບິ່ງນຳກັນພີ່ນ້ອງ ນີ້ ມີຢູ່ສາມຄລິບເນາະ ເດີ ນີ້ຄລິບທີໜຶ່ງນີ້ເນາະ ໃຫ້ເບິ່ງເລີ່ມຕົ້ນກ່ອນນີ້ ເລີ່ມຕົ້ນເນາະນີ້ ດຽວຫາກ່ອນເນາະ ນີ້ ຄລິບເຂົ້າໄປນີ້ເນາະ ນີ້ມີສຽງນີ້ເນາະ ນີ້ຄລິບນີ້ ດຽວເລີຍພີ່ນ້ອງເອີຍ ນີ້ມີເນາະ ລຸຍຜູ້ດຽວເລີຍ ຕໍ່ມານີ້ກໍມີສຽງເນາະ ຕົວນີ້ກໍ ນີ້ ນີ້ ມີສຽງປົກກະຕິເນາະ ຕົວນີ້ ເສັ້ນທາງ ນີ້ ໄດ້ຍິນນຳກັນເນາະ ໂຄດຂະໜາດ ບາດແລ້ວຄລິບຕໍ່ມາບາດນີ້ ໃກ້ຊິຮອດໜ້າຖ້ຳເນາະ ບາດນີ້ ດຽວຫາບ່ອນ ປຶບ ນີ້ສັງເກດວ່າປຸ່ມລຳໂພງມັນບໍ່ໃຫ້ເປີດລຳໂພງເລີຍເນາະ ສຽງເຫ້ຍແລ້ວເນາະ ຄລິບນີ້ ຄລິບທີໜຶ່ງ ຕໍ່ມາຄລິບທີສອງເນາະ ຄືຄລິບຕໍ່ໄປນີ້ ໂຕນີ້ກໍບໍ່ໄດ້ນີ້ພີ່ນ້ອງ ອັນນີ້ນີ້ແມ່ນຮອດໜ້າຖ້ຳແລ້ວເນາະນີ້ ສຽງນີ້ບໍ່ໄດ້ແລ້ວ ໃຊ້ໄມໂຕດຽວກັນ ບໍ່ໄດ້ຕ້ອງບໍ່ໄດ້ຫຍັງເລີຍເນາະ ໂຕນີ້ ສຽງບໍ່ມີແລ້ວ ໄມຖືວ່າບໍ່ໄດ້ແລ້ວເນາະ ນີ້ ຄລິບນີ້ນີ້ແມ່ນຍາວ 1 ນາທີເນາະ ບາດແລ້ວຄລິບໂຕຫຼັກໆເລີຍນີ້ ເລີ່ມຊິເຂົ້າຖ້ຳນີ້ 12 ນາທີນີ້ເນາະພີ່ນ້ອງ ບໍ່ມີສຽງຄືກັນ ຖືວ່າແປກອີ່ຫຼີພີ່ນ້ອງ ກະ ຫຼືວ່າເປັນນຳບ່າວລອນບໍ່ໄດ້ຂໍຂະມາເພິ່ນບໍ່ເນາະ ກະບໍ່ມີ. ບາດນີ້ຢາກໃຫ້ພີ່ນ້ອງເບິ່ງນຳກັນ ຄລິບຕໍ່ໄປ ຫຼັງຈາກເອົາມາຈາກຖ້ຳເນາະ ບາດນີ້ນີ້ ປຶບ ນີ້ ນີ້ເປັນຮູບເນາະ ຫາຄລິບອອກຖ້ຳນີ້ ນີ້ ນີ້ບັນຍາກາດ ໂຕນີ້ແບບມີສຽງ ບໍ່ໄດ້ຕ້ອງຫຍັງເລີຍເນາະ ໄມກໍຢູ່ແບບນີ້ແຫຼະ ຕອນບ່າວລອນເຂົ້າໄປຖ່າຍ ລອດເຂົ້າໄປ ມີສຽງປົກກະຕິເນາະ ອອກມາແລ້ວນີ້ ອອກມາແລ້ວ ບັນຍາກາດງາມຫຼາຍ ນີ້ ອັນນີ້ເປັນຮູບເນາະ ນີ້ ນີ້ ສຽງຖືວ່າປົກກະຕິນີ້ ໝາກເດື່ອ ບໍ່ຢາກເຫັນປານໃດ. ດຽວຄລິບນີ້ຈະໄດ້ເປັນພາກເອົາເນາະພີ່ນ້ອງ ບ່າວລອນຈະໄດ້ພາກເອົາ. ເຂົ້າມານີ້ກໍຈະເປັນປາກຖ້ຳເນາະ. ເອົາ ໄປເບິ່ງໄປຊົມນຳກັນພີ່ນ້ອງ ເນື້ອໃນຂອງຄລິບບ່າວລອນພາເຂົ້າໄປຊົມຖ້ຳແຫ່ງນັ້ນເນາະ. ເອົາ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ນີ້ພີ່ນ້ອງ ຕອນນີ້ບ່າວລອນຢູ່ທີ່ປ່າແຫ່ງໜຶ່ງເນາະ. ດຽວບ່າວລອນຈະພາໄປເບິ່ງຖ້ຳຢູ່ໃນຊົນນະບົດເນາະ. ນີ້ ນ້ອຍຄົນທີ່ຈະຮູ້ຈັກຖ້ຳນີ້ ດຽວບ່າວລອນຈະພາໄປເບິ່ງ. ເສັ້ນທາງໄປກໍເປັນທາງໄປໄຮ່ໄປນາແຫຼະພີ່ນ້ອງເອີຍນີ້. ເສັ້ນທາງໄປຄ່ອນຂ້າງຍາກເຕີບເນາະ. ຄລິບນີ້ແມ່ນໄປຜູ້ດຽວເລີຍພີ່ນ້ອງເອີຍ ລຸຍຜູ້ດຽວເລີຍ. ກະມີຊາວບ້ານເພິ່ນບອກມາເນາະວ່າໃຫ້ໄປເບິ່ງເບິ່ງ. ດຽວບ່າວລອນໄປເລີຍ ໄປຄົນດຽວເລີຍເນາະຄລິບນີ້. ເສັ້ນທາງຫ້ອມມາພີ່ນ້ອງເອີຍ ບໍ່ຮູ້ວ່າຊິຫາຖ້ຳເຫັນຫຼືບໍ່. ແມ່ນບໍ່ເນາະ ເສັ້ນດຽວນີ້ບໍ່? ໜ້າຈະແມ່ນພີ່ນ້ອງເອີຍ. ທາງຫ້ອມມາພີ່ນ້ອງເອີຍ ໄປໄດ້ແຕ່ລົດຈັກເນາະນີ້. ໂອ້ ລົດໄຖມາບໍ່ໄດ້ເນາະ ມາໄດ້ແຕ່ລົດຈັກ. ໂອ້ ໄປໄດ້ຢູ່ບໍ່ນີ້? ທາງແທບຊິໄປບໍ່ໄດ້ພີ່ນ້ອງເອີຍ ລົດຈັກກະ ໄປທາງໃດບາດນີ້? ດຽວໄປມົວເບິ່ງເນາະພີ່ນ້ອງ ບໍ່ຮູ້ວ່າຊິເຫັນຫຼືບໍ່. ໂອ້ ເສັ້ນທາງໂຫດຂະໜາດ. ດຽວຫາບ່ອນຈອດລົດກ່ອນເນາະ. ລົດໜ້າຈະໄປຕໍ່ບໍ່ໄດ້ແລ້ວພີ່ນ້ອງເອີຍ. ເອົາ ມາເລີ່ມກັນຄລິບທຳອິດເນາະພີ່ນ້ອງ ກໍຄືຫຼັງຈາກທີ່ບ່າວລອນໄດ້ຈອດລົດໄວ້ແລ້ວ ບ່າວລອນກໍຍ່າງເຂົ້າມາ ເພາະວ່າເຂດນີ້ນີ້ແມ່ນລົດຈັກເຂົ້າມາບໍ່ໄດ້ ເພາະວ່າມັນເປັນທາງປ່າຮົກ ລົດຈັກລົດໃຫຍ່ນີ້ກໍເຂົ້າມາບໍ່ໄດ້ເນາະ ມີແຕ່ທາງຄົນ ນີ້ມີແຕ່ຮົກ ມີແຕ່ປ່າ ກໍໜໍ່ໄມ້ ກະຈາກຖ້ຳກະຫ່າງຈາກບ້ານກະບໍ່ໄກເນາະ ປະມານບໍ່ຮອດກິໂລຊ້ຳພີ່ນ້ອງເອີຍ. ເຂົ້າມານີ້ກະຄິດໃນໃຈວ່າ ໂອ້ ວ່າຕ້ອງມີແຕ່ໄປຖ່າຍແຖວປາກຖ້ຳຄົນດຽວ ເພາະວ່າມາຄົນດຽວບໍ່ກ້າເຂົ້າໄປເລິກດອກເນາະ. ຕອນນີ້ກະຄິດວ່າມີແຕ່ວ່າມາຄົນດຽວ. ຫຼັງຈາກນັ້ນມາຮອດໜອງນີ້ເນາະ ກະໄດ້ຍິນສຽງເຂົາເຈົ້າໄກໆເນາະ ໂອ້ ວ່າຄິດໃນໃຈ ໂອ້ ດີສຸດແລ້ວເນາະບາດນີ້ ດີໃຈແລ້ວ ເພາະວ່າຊິພາໃຫ້ເຂົາເຈົ້າພາເຂົ້າໄປເບິ່ງຖ້ຳທາງໃນກັນ ກະ ໂອ້ ຖືວ່າໂຊກດີ. ພໍດີເຫັນເຂົາເຈົ້າເນາະ ເປັນໄວລຸ້ນກຸ່ມໜຶ່ງເນາະ ຄົນໃນບ້ານນະ ເຂົາເຈົ້າມາຫາປາ ມາຕຶກແຫຢູ່ໃນຖ້ຳນັ້ນແຫຼະເນາະ. ນີ້ ກະພໍດີມາເຫັນເຂົາເຈົ້າປີ້ງປາຢູ່ໜ້າຖ້ຳ. ກະຕອນນັ້ນກະບໍ່ໄດ້ຄິດຫຍັງຫຼາຍ ຄິດວ່າສຽງອີ່ຫຍັງກະໄດ້ປົກກະຕິເນາະ. ບ່າວລອນກະພໍດີຖາມເຂົາເຈົ້ານັ້ນນີ້ຫຼາຍຢ່າງເນາະ ເພາະວ່າບໍ່ເຄີຍຮູ້ກັນມາກ່ອນ ໃຫ້ກະຖາມທັກທາຍເຂົາເຈົ້າ ຖາມເຂົາເຈົ້າວ່າຖ້ຳນີ້ເປັນແບບໃດແບບໃດຫຍັງນະ. ເຂົາເຈົ້າກະພໍດີວ່າ ວ່າມາຫານັ່ງຫຼິ້ນ ເພາະວ່າຢູ່ນີ້ນີ້ມັນເຢັນ ມາພັກຜ່ອນ ມາກິນເຂົ້າປ່າເລີຍ. ເຂົາເຈົ້າວ່າຖ້າມາທາງນີ້ນີ້ແມ່ນມາໄດ້ເນາະ ລົດຈັກກະ ມັນກະຢາກແປຢູ່ທາງນະ. ຈາກນັ້ນກະບ່າວລອນກະມາເບິ່ງໜ້າຖ້ຳເນາະ ກະປະມານນີ້ ມັນຈະມີສອງທາງເຂົ້າເນາະ ໜ້າຖ້ຳນະ ປາກຖ້ຳ. ທາງນີ້ຈະເປັນທາງຮ່ອມນີ້ ແມ່ນໄດ້ກົ້ມເຂົ້າໄປເລີຍ. ນັ່ງລົງໄປນີ້ ປໍ ເຢັນຂະໜາດ ພີ່ນ້ອງເອີຍ ຄ້າຍໆກັບເຮົານັ່ງຢູ່ຕໍ່ໜ້າແອເນາະ ລົມມັນຊິໄຫຼມາ ຄວາມເຢັນມັນຊິອອກມາຫາເຮົາເລີຍ. ເຂົາເຈົ້າອາບນ້ຳ ເຂົາເຈົ້າຫາປານີ້ເນາະ ເຂົາເຈົ້າອອກມາຈາກຫາປານີ້ຈົນໜາວ ເຂົາເຈົ້າ ເພາະວ່າເຂົ້າໄປໃນນີ້ມັນເຢັນແຮງ ແລ້ວກະອາບນ້ຳຕື່ມອີກເນາະ. ບ່າວລອນນີ້ແຂ່ງແດດມັນຮ້ອນນີ້ ມານັ່ງຢູ່ໜ້າຖ້ຳນີ້ ໂອ້ ເຢັນຂະໜາດເລີຍ. ກະລົມນຳເຂົາເຈົ້າວ່າ ຢາກຂໍໃຫ້ມີຜູ້ໜຶ່ງພາເຂົ້າໄປເບິ່ງແດ່ວ່າ ບໍ່ເຄີຍເຫັນຈັກເທື່ອເນາະ. ເຂົາເຈົ້າກະຕອບຕົກລົງວ່າຈະພາເຂົ້າໄປເບິ່ງເນາະ. ຫຼັງຈາກທີ່ເຂົາເຈົ້າຕົກລົງກັນໄດ້ແລ້ວເນາະ ວ່າໃຫ້ຜູ້ໃດພາເຂົ້າໄປ ກະຫາໂຄມບາດນີ້ ເພາະວ່າເຂົ້າໄປໃນນີ້ມັນມືດ ຕ້ອງໄດ້ໃຊ້ໂຄມ. ກະເຂົາເຈົ້າກະຫາໂຄມໂຕໃດທີ່ຮຸ່ງໆເນາະ ເລືອກເອົາໂຕທີ່ມັນຮຸ່ງທີ່ສຸດ. ນີ້ກະໄດ້ມາສອງອັນ. ແຖວນອກນີ້ແນມໆເຫັນກະແຈ້ງຢູ່ເນາະ ເພາະວ່າມັນຍັງບໍ່ທັນໄດ້ເລິກປານໃດ. ເຂົ້າໄປໃນນີ້ແມ່ນມືດຕຶໆເລີຍ. ຄວາມຍາວຂອງຖ້ຳກໍມີປະມານ 10 ກວ່າແມັດພຸ້ນແຫຼະເນາະພີ່ນ້ອງ, ປະມານ 10 ຫາ 20 ພຸ້ນແຫຼະເນາະ ເພາະວ່າມັນເລິກອີ່ຫຼີພີ່ນ້ອງເອີຍ. ຍ່າງເຂົ້າໄປນີ້ຈົນເມື່ອຍເນາະ ເພາະວ່າເຮົາໄດ້ກົ້ມຕະຫຼອດຍ່າງເຂົ້າໄປໃນນີ້. ນີ້ເຮົາກໍໄດ້ໂຄມແລ້ວບາດນີ້. ຫຼັງຈາກນັ້ນກໍຍ່າງເຂົ້າມາເລີຍເນາະ, ອ້າຍເພິ່ນວ່າໃຫ້ບ່າວລອນນຳໜ້າເລີຍ. ບ່າວລອນ ໂອ້ ບໍ່ລຶ້ງທາງປານໃດແລ້ວເນາະວ່າ, ລາວເວົ້າວ່າໄປໂລດວ່າບໍ່ເປັນຫຍັງ. ນີ້ເຂົ້າມາກໍຕ້ອງໄດ້ກົ້ມຕະຫຼອດ. ຄວາມສູງຂອງດິນຂຶ້ນຫາຖ້ຳນີ້ປະມານ ບາງບ່ອນກໍບໍ່ໄດ້ຮອດແມັດຊ້ຳເນາະພີ່ນ້ອງນີ້, ເພາະວ່າມັນເປັນໂນນດິນຊາຍຂຶ້ນມາ, ບາງບ່ອນກະສູງຢູ່ ກະໄດ້ປະມານແມັດໜຶ່ງແມັດປາຍນີ້. ພື້ນຖ້ຳນີ້ຖືວ່າກ້ຽງຂະໜາດພີ່ນ້ອງເອີຍ. ຊ່ວງຍາມຝົນແມ່ນເຂົ້າບໍ່ໄດ້ ເພາະວ່ານ້ຳເຂົ້າມັນຍໍອອກມາເນາະ, ນ້ຳຂຶ້ນມາແຕ່ໃນພຸ້ນ ແລ້ວມັນຊິເຕັມເລີຍຖ້ຳນີ້. ເຂົ້າໄດ້ສະເພາະລະດູແລ້ງເທົ່ານັ້ນປະມານ. ສັງເກດວ່າແມງຢູ່ທາງເທິງເພດານຖ້ຳນີ້ຫຼາຍຂະໜາດເນາະ, ແມງດຳໆນີ້ເນາະ ຈັກເຂົາເອີ້ນວ່າແມງຫຍັງ. ນີ້ເຂົ້າມາແຖວນີ້ຈະເປັນລວດລາຍງາມເນາະພີ່ນ້ອງ ເປັນສີດຳ. ນີ້ກະມີຊອກມີຫຼືບ ກະຄ້າຍໆກັບຖ້ຳທົ່ວໄປນັ້ນແຫຼະເນາະ ຄືກັນເບິດນີ້. ນີ້ແມງອັນນີ້ນີ້ ໂອ້ ຫຼາຍ. ເຂົາເຈົ້າວ່າ ເຂົາເຈົ້າມັກມາຫາປາຢູ່ນີ້ເນາະ, ກະມີຫຼາຍຄົນແລ້ວທີ່ມາຫາ, ກະມາບາງເທື່ອເຂົາເຈົ້າກໍບາດໄດ້ບາດບໍ່ໄດ້ເນາະ ປາກະ. ນີ້ ຍ່າງມາຮອດນີ້ນີ້ ພໍດີຮອດເປັນສີ່ແຍກບາດນີ້. ນີ້ ຢືນໄດ້ເລີຍບາດນີ້, ເພດານຖ້ຳກໍສູງຂຶ້ນ ແລ້ວຈະມີນີ້ ແຍກໂຕນີ້ນີ້ແມ່ນແຍກທາງເຂົ້າມາເນາະ. ນີ້ມັນເປັນສອງທາງ ເຂົ້າມາໄດ້ສອງທາງ. ທາງເມື່ອກີ້ນີ້ແມ່ນເຂົ້າມາ ຍ່າງເຂົ້າມາໄດ້ສະບາຍເລີຍ ເພດານສູງເນາະ. ເຂົ້າມາແລ້ວກໍຊື່ມານີ້ນີ້ ໄປທາງນີ້ນີ້ເປັນທາງຕັນເນາະ, ເຂົ້າໄປໄດ້ບໍ່ໄກ ປະມານ 6-7 ແມັດ ແລ້ວກໍສຸດແລ້ວເນາະ. ແຕ່ວ່າສັງເກດເບິ່ງວ່າເພດານທາງເທິງນີ້ ໂອ້ ສູງຂະໜາດນີ້ ສາມາດໄຕ່ຂຶ້ນໄປເບິ່ງຮອດເທິງພຸ້ນໄດ້, ແຕ່ວ່າບໍ່ກ້າເຂົ້າໄປເນາະ ບໍ່ກ້າຂຶ້ນໄປ ເພາະວ່າມັນສູງແຮງແຖວນີ້. ກໍເປັນລວດລາຍ ເປັນຫຼາຍຢ່າງພີ່ນ້ອງເອີຍ. ນີ້ລວດລາຍຂອງຖ້ຳນີ້. ຫຼັງຈາກນັ້ນກໍຍ່າງໄປສຳຫຼວດເບິ່ງຫຼາຍບ່ອນເຕີບເນາະພີ່ນ້ອງ. ແລ້ວກໍເພິ່ນເວົ້າວ່າໄປທາງນີ້ເນາະ ອ້າຍວ່າໄປທາງນີ້ນີ້ຈະເຫັນເປັນນ້ຳບ່ອນເຂົາ ຊຸມເພິ່ນນັ້ນຫາປາເນາະ. ນີ້ກະຍ່າງເຂົ້າໄປອີກ ໄປນີ້ກະໄກເຕີບພີ່ນ້ອງ. ນີ້ກະໄດ້ລອດເຂົ້າໄປຄືເກົ່າ ເພາະວ່າມັນຕ່ຳເນາະ ພື້ນມັນຕ່ຳ. ຄວາມກວ້າງກະກວ້າງຢູ່ປະມານ 2 ແມັດຫາ 3 ແມັດນີ້ແຫຼະເນາະນີ້ ຍ່າງໄປນຳກັນກັນນີ້ ຮອດແຖວໆນີ້ແມ່ນຕ່ຳກວ່າເກົ່າອີກ ໄດ້ກົ້ມລົງຫຼາຍເຕີບອີກເນາະນີ້ ແຖວໆນີ້. ນີ້ ອັນນີ້ກໍຄືເຍືອງເບິ່ງບັນຍາກາດອ້ອມຮອບ ນີ້ ເປັນ ຄືຊິແມ່ນແບບວ່ານ້ຳເຈາະອອກມາເນາະພີ່ນ້ອງ ນີ້ ນ້ຳກັດ ນ້ຳເຊາະ ແລ້ວກໍເປັນຮູເຂົ້າໄປ. ນີ້ ອັນນີ້ເປັນ ຈັກບໍ່ຮູ້ວ່າແມງຫຍັງນີ້ພີ່ນ້ອງນີ້ ແມງອັນນີ້ໜ້າຈະເປັນແມງແບບວ່າແມງໄມ້ແບບອັນຕະລາຍເນາະນີ້. ນີ້ ອັນນີ້ກະເຂົ້າມາ ກະໃກ້ຊິຮອດແລ້ວເນາະ ບາດນີ້ໃກ້ຊິຮອດບ່ອນໜອງນ້ຳ ບ່ອນເຂົາເຈົ້າຕຶກແຫແລ້ວ. ນີ້ ເຂົ້າມາແຖວນີ້ກະເລີ່ມສູງຂຶ້ນໄປແລ້ວບາດນີ້ ເພດານກະເລີ່ມສູງຂຶ້ນແລ້ວ. ແຖວນີ້ມາ ແຖວນີ້ກະແມ່ນຢືນໄດ້ແດ່ໜ້ອຍໜຶ່ງ ເປັນບາງບ່ອນນີ້. ແຖວນີ້ນີ້ເປັນເພດານສີດຳເລີຍພີ່ນ້ອງນີ້ ຄ້າຍໆກັບທາສີນະ ເປັນວົງກົມເລີຍ ຖືວ່າຄັກອີກແບບໜຶ່ງນີ້ພີ່ນ້ອງນີ້ ເປັນດຳໆ ເປັນຂອບດຳໆເລີຍ. ໜ້າຈະເປັນແບບວ່າເຂດນ້ຳນີ້ເນາະ ມັນຊິອົມໄວ້ເປັນຄ້າຍໆແບບວ່າ ເຂົາເອີ້ນຫຍັງ ເປັນຕ່ອມອາກາດຢູ່ເທິງນະ ເປັນວົງມົນນະ. ຫຼັງຈາກນັ້ນກໍຍ່າງມາອີກ ຍ່າງມານີ້ເປັນໂນນສູງ ແລ້ວກໍເປັນຈະຫຼຸບລົງເນາະບາດນີ້ ເປັນຄ້າຍໆຄືແບບເປັນໜອງ ເປັນໂຊກລົງໄປເນາະນີ້. ນີ້ ພໍດີເຮົາມາເຫັນນ້ຳຢູ່ນີ້ ບ່ອນນີ້ເປັນບ່ອນເຂົາເຈົ້າຕຶກແຫເນາະນີ້ ນ້ຳກໍຈະຂຸ່ນ ເພາະວ່າເຂົາເຈົ້າຕຶກແຫກໍຂຶ້ນ. ອັນນີ້ນີ້ແມ່ນມຸດລົງໄປເນາະພີ່ນ້ອງ ມັນກໍເລິກເຕີບ ມຸດລົງໄປກໍຂ້າມໄປອີກຟາກນັ້ນອີກ ເພາະວ່າມັນເປັນແບບວ່ານ້ຳກັ້ນລະຫວ່າງພາກພຸ້ນກັບພາກພີ້ເນາະ. ນີ້ ອ້າຍເພິ່ນວ່າພາກພຸ້ນກະເປັນຄ້າຍໆກັບພາກພີ້ ແຕ່ວ່າໄປ ມັນຊິບໍ່ຊອດອອກໄປນອກອັນຖ້ຳຫັ້ນນະ ມັນຊິເປັນທາງຕັນໄປເລີຍ ຂ້າມໄປໄດ້ແບບວ່າຍ່າງເລາະໄປໄດ້ໜ້ອຍດຽວແລ້ວກໍຕັນ ບໍ່ມີທາງອອກ ກໍຕ້ອງໄດ້ກັບມາຄືນຄືເກົ່າ. ແຕ່ວ່າກັບຄືນມາກໍຕ້ອງໄດ້ມຸດຂ້າມອັນນີ້ເນາະນີ້ ມຸດລອດຖ້ຳນີ້ ເພາະວ່ານ້ຳມັນຕັນແລ້ວເນາະນີ້. ເຂົາເຈົ້າຫາປາກໍແມ່ນຫາຢູ່ນີ້ເລີຍ ນີ້ ບ່ອນບ່າວຫຼອນຢືນຢູ່ກໍຈະເປັນໂນນດິນຊາຍນີ້ເນາະ. ກໍຖືວ່າບັນຍາກາດກະຄັກເດີພີ່ນ້ອງເອີຍ ແຕ່ວ່າຖ້າເຂົ້າມາຜູ້ດຽວນີ້ແມ່ນບໍ່ກ້າເຂົ້າມາແນ່ນອນພີ່ນ້ອງ ເພາະວ່າບໍ່ເຄີຍເຂົ້າມາຈັກເທື່ອເນາະ ກໍບໍ່ຮູ້ເລີຍວ່າຖ້ຳນີ້ເລິກສ່ຳໃດ. ອັນນີ້ກໍມີຜູ້ນຳພາເພິ່ນ ນີ້ ກໍເປັນນ້ຳ ມີປາ ແຕ່ກ່ອນນີ້ອ້າຍເພິ່ນວ່າປາໃນນີ້ຫັ້ນຫຼາຍຂະໜາດ ແຕ່ວ່າເນື່ອງຈາກວ່າມີຄົນມາຫາຫຼາຍເນາະ ມັນກໍຊິເບິດໄປ. ຊ່ວງຍາມຝົນກໍແມ່ນຄົນເຂົ້າມາບໍ່ໄດ້ ກໍປາກໍຊິມາເຕັມຢູ່ນີ້ອີກນີ້. ນີ້ ອັນນີ້ມັນເປັນໂນນດິນຊາຍເນາະ ເຍີງຂຶ້ນໄປເທິງນີ້ກໍນີ້ ນີ້ ບໍ່ມີງ່າໄມ້ ບໍ່ມີຫຍັງພີ່ນ້ອງ ມີແຕ່ແບບເສດ ເປັນແບບໄມ້ເປື່ອຍຫຍັງນີ້ມີຢູ່ນີ້. ນ້ຳແຖວນີ້ກະເລິກຢູ່ເພິ່ນວ່າ ກະປະມານພຽງເອິກກະມີເນາະ ເປັນບາງບ່ອນເນາະ ສະຫຼັບກັນໄປ. ບ່າວຫຼອນກະເຍີງໄປອ້ອມໆເນາະນີ້. ນີ້ ແຖວນີ້ມັນເປັນໂນນສູງເລີຍ ກະມີໝານຳເຂົ້າມາໂຕໜຶ່ງເນາະ ນີ້ໝາກະ ອ້າຍເພິ່ນໜາວນີ້ຈົນສັ່ນເລີຍເນາະ ເຮົາກະບໍ່ກ້າຢູ່ດົນເນາະ ບໍ່ຢາກລົບກວນເພິ່ນດົນ ກະຊິຊວນເພິ່ນອອກແລ້ວເນາະບັດນີ້. ນີ້ ຍ່າງອອກມາກັບຄືນເນາະ ນີ້ແມ່ນກັບຄືນມາແລ້ວ. ບາງບ່ອນກະຕ່ຳແຮງພີ່ນ້ອງເອີຍ ພື້ນເພດານກະ ນີ້ ດິນນີ້ແມ່ນແຂງເລີຍພີ່ນ້ອງເອີຍ ນີ້ ແຫ້ງຄັກດິນ ບໍ່ໄດ້ເປັນຂີ້ຕົມເລີຍ ບ່ອນທາງຍ່າງນີ້ເນາະນີ້. ແຕ່ວ່າຄວາມເຢັນນີ້ ໂອ້ ສຸດຍອດພີ່ນ້ອງເອີຍ. ຍາມຊ່ວງຮ້ອນໆອີ່ຫຼີນີ້ ອ້າຍເພິ່ນວ່າ ຄົນສ່ວນຫຼາຍຢູ່ບ້ານນະ ເຂົາເຈົ້າຊິມາຫຼິ້ນຢູ່ພີ້ເນາະ ມານອນເຢັນ ເພາະວ່າມັນເຢັນແຮງຢູ່ນີ້ ເປັນຄ້າຍໆກັບແບບວ່າຫ້ອງແອເລີຍເນາະນີ້. ແຕ່ວ່າເຂົາເຈົ້າກໍບໍ່ໄດ້ເປີດເປັນບ່ອນທ່ອງທ່ຽວເນາະ. ຕອນນີ້ກໍແມ່ນຍ່າງກັບຄືນເນາະພີ່ນ້ອງນີ້ ກໍຕ້ອງໄດ້ກົ້ມຕະຫຼອດເວລາເລີຍ. ນີ້ກໍຈະມີການເຍືອງເບິ່ງ ອັນນີ້ເປັນເມັດເນາະນີ້ ເປັນສີເຫຼື້ອມໆນີ້ເນາະ ຈັກບໍ່ຮູ້ວ່າແມ່ນຫຍັງເນາະ ສີຄ້າຍໆຄຳ ແຕ່ວ່າບໍ່ແມ່ນຄຳເນາະພີ່ນ້ອງນີ້ ເປັນເຫຼື້ອມໆຕິດເທິງເພດານຖ້ຳນີ້. ເຮົາກໍໄດ້ເຍືອງໂຄມຕະຫຼອດ ເພາະວ່າມັນມືດເນາະ ເສັ້ນທາງອອກມາກໍ ກົ້ມມາ ກໍເມື່ອຍເຕີບພີ່ນ້ອງເອີຍ ກົ້ມກໍ ເພາະວ່າເຮົາຍ່າງກົ້ມຕະຫຼອດ ມັນຊິເຮັດໃຫ້ເຮົາເຈັບແອວເຮົານີ້. ອັນນີ້ກໍແມ່ນມາຮອດສີ່ແຍກຄືເກົ່າ ແລ້ວກໍມາເບິ່ງຊອຍໂຕນີ້ໜ້ອຍໜຶ່ງເນາະ ນີ້ເປັນຊອກໂຕນີ້ ນີ້ກໍຈະເປັນລືບເປັນຫຍັງຫັ້ນແຫຼະເນາະພີ່ນ້ອງນີ້. ນີ້ ກະທາງນີ້ແມ່ນຍ່າງໄປໄດ້ສະບາຍເລີຍທາງນີ້ ພື້ນເພດານຖືວ່າສູງພໍສົມຄວນທາງນີ້. ມາຮອດນີ້ກະມັນກະແຄບເນາະ ໄປຕໍ່ບໍ່ໄດ້ນີ້ ມີແຕ່ໄດ້ເຍືອງເບິ່ງຊອກລືບ ນີ້ ກະເລິກເຕີບພີ່ນ້ອງເອີຍນີ້ ຊອກລືບນີ້. ເຂົ້າໄປກະຍາກເນາະ ເພາະວ່າມັນເຂົ້າໄປບໍ່ໄດ້ແລ້ວນີ້ ມັນແຄບແລ້ວເນາະນີ້. ກະເລາະເບິ່ງບໍລິເວນແຖວນີ້ ກະເຍືອງເບິ່ງແຖວທາງເທິງ. ແປກທີ່ສຸດກໍຄືວ່າ ອ້າຍເພິ່ນວ່າແຖວນີ້ກໍຄືບໍ່ມີບິງບໍ່ມີເຈຍເນາະ ຖ້ຳ. ທຳມະດານະ ຖ້ຳສ່ວນຫຼາຍກໍຈະມີບິງມີເຈຍມາອາໄສຢູ່ເນາະ ແຕ່ວ່າຖ້ຳນີ້ບໍ່ມີ ເພິ່ນວ່າ ອ້າຍເພິ່ນວ່າບໍ່ມີ. ນີ້ກະເຍືອງເບິ່ງອ້ອມບໍລິເວນແຖວນີ້ ແລ້ວກະປະມານນີ້ເນາະ ແຖວນີ້ກະພໍດີວ່າກັບຄືນ ທາງເຮົາຊິອອກກໍຄືອອກໄປທາງອີກທາງໜຶ່ງເນາະ. ນີ້ ທາງນີ້ແມ່ນໄກທີ່ສຸດເລີຍ ປະມານ 6-7 ແມັດກໍພໍດີຮອດປາກຖ້ຳເລີຍທາງນີ້. ແນມເຫັນປາກຖ້ຳເລີຍເນາະ ແນມທາງນີ້ ໄກທາງນີ້ເນາະ. ທາງທີ່ເຮົາເຂົ້າມານີ້ແມ່ນທາງໄກ ແລ້ວກໍຕ້ອງໄດ້ກົ້ມອີກ. ແຕ່ວ່າຢາກໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງວ່າເສັ້ນໂຕນັ້ນນີ້ມັນເປັນແບບໃດເນາະ. ນີ້ ມາທາງນີ້ ໂອ້ ພໍ້ຂີ້ຫີນໃຫຍ່ອີກນີ້ພີ່ນ້ອງນີ້ ຫີນໃຫຍ່ນີ້ເນາະນີ້ ຢູ່ເທິງນີ້ເລີຍ ລວດລາຍຖືວ່າງາມຂະໜາດ. ນີ້ ເຮົາກໍເຫັນ ເລີ່ມເຫັນໂຄກແລ້ວເນາະບາດນີ້ ອອກມາຮອດປາກແລ້ວບາດນີ້. ທາງນີ້ກໍຈະກວ້າງເນາະ ປາກຖ້ຳ. ຖ້າເຮັດເປັນບ່ອນທ່ອງທ່ຽວກໍຖືວ່າຄັກອີກແບບໜຶ່ງພີ່ນ້ອງເອີຍ ບ່ອນນີ້. ນີ້ ອັນນີ້ເປັນບັນຍາກາດທາງປາກຖ້ຳນີ້ເນາະ ກໍຖືວ່າກວ້າງພໍສົມຄວນນີ້ພີ່ນ້ອງ. ນີ້ ສັງເກດວ່າອ້າຍເພິ່ນໜາວແລ້ວເນາະ ຈົນໄດ້ກອດເອິກເລີຍ ເພາະວ່າເພິ່ນລົງນ້ຳມາກະດົນລະ ແລ້ວເຂົ້າໄປໃນຖ້ຳອີກ ມັນແຮ່ງໜາວຕື່ມເນາະນີ້. ອັນນີ້ກະກຳລັງອອກມາ ອອກມານອກນີ້ ໂອ້ ຮ້ອນຂະໜາດພີ່ນ້ອງ ບາດນີ້ອອກມາວິດຖ້ຳລະ. ນີ້ໃຫ້ເບິ່ງບັນຍາກາດອ້ອມຮອບກັນພີ່ນ້ອງ ນີ້ ເປັນແບບແນວນີ້ເລີຍນີ້ເນາະພີ່ນ້ອງ ປະມານນີ້. ທາງນອກນີ້ກໍຈະມີເປັນຕົ້ນໄມ້ ຫຼືວ່າຕົ້ນໝາກເດື່ອກໍມີ ເຂົາເຈົ້າມາກິນສົ້ມຢູ່ແຖວນີ້ເລີຍ. ນີ້ ອັນນີ້ເປັນແຖວເທິງຂອງຖ້ຳເນາະ ບັນຍາກາດທາງເທິງ. ແນມເຂົ້າໄປກໍເຫັນໄກເຕີບທາງນີ້ ເພາະວ່າແສງມັນເຂົ້າໄປໃນເນາະ. ນີ້ພີ່ນ້ອງ ອັນນີ້ທາງນອກຖ້ຳເນາະ ກໍຈະເປັນແບບນີ້ ຈະເປັນໂຄກເນາະນີ້ ເປັນປ່າ ທຳມະຊາດງາມຂະໜາດ. ນີ້ມີຕົ້ນເດື່ອເນາະ ໝາກເດື່ອກໍເຕັມຕົ້ນເລີຍ. ນີ້ ນີ້ເນາະ ອັນນີ້ຄືໝາກເດື່ອ ບໍ່ຢາກເຫັນປານໃດພີ່ນ້ອງເອີຍ ມັນມືດ. ນີ້ ເຂົ້າມານີ້ກໍຈະເປັນປາກຖ້ຳເນາະ. ນີ້ພີ່ນ້ອງ ໂອ້ ບັນຍາກາດສູງອີ່ຫຼີ. ນັ່ງກິນເຂົ້າປ່າເນາະ. ຄ່ຳພຸ້ນບໍ່ເມືອນີ້ເຈົ້ານີ້. ນັ່ງລົມດຽວຫຼິ້ນເນາະ. ປີໃໝ່ເຂົາເຈົ້າບໍ່ໄດ້ມາຫຼິ້ນບໍ່ແບບນີ້? ບໍ່ມີເນາະ. ຄັນແມ່ນແບບມີເຂົາເຈົ້າເອົາພະມາຄືຊິຄັກເນາະ ຄົນຄືຊິມາຫຼາຍ. ເຂົາໄປບ້ານອື່ນ. ເງິນກໍບໍ່ຫຼາຍ ມີແຕ່ໃຫ້ແຕ່ເຈົ້າຊື້ນ້ຳເປັບຊີນີ້ລະນຳກັນ. ອ່ະ ພໍໄດ້ເປັບຊີກັບນ້ຳກ້ອນນະ ຊື້ກິນ. ຂອບໃຈຫຼາຍໆ. ຖືວ່າໂຊກດີຂະໜາດພີ່ນ້ອງ ເຂົ້າໄປພໍເຂົາເຈົ້າເນາະ ພໍໄວລຸ້ນເຂົາເຈົ້າໄປຫາປາ ໄປກິນເຂົ້າປ່າ ກໍເລີຍຖືໂອກາດໃຫ້ເຂົາເຈົ້າພາເຂົ້າໄປເບິ່ງເນາະພີ່ນ້ອງ. ຖ້ຳນັ້ນຖືວ່າເລິກພໍສົມຄວນພີ່ນ້ອງເອີຍ. ຢາກຖ່າຍໃຫ້ພີ່ນ້ອງເບິ່ງແບບລາຍລະອຽດແບບຄັກໆ ແຕ່ວ່າເກງໃຈລາວເນາະ ເພາະວ່າລາວກໍໜາວເນາະ ຜູ້ພາເຂົ້າໄປນັ້ນກະ ເພາະວ່າລາວຫາປາ ລາວລົງນ້ຳແລ້ວນະ ແລ້ວລາວເຂົ້າໄປເຂົ້າຖ້ຳນີ້ ບາດນີ້ລາວກໍໜາວແລ້ວບາດນີ້ ກໍເລີຍບໍ່ໄດ້ຖ່າຍລາຍລະອຽດຄັກປານໃດເນາະພີ່ນ້ອງ. ເອົາ ໂອກາດໜ້າຈະພາພໍ່ແມ່ພີ່ນ້ອງໄປເບິ່ງໄປຊົມອີກຖ້ຳອື່ນອີກເນາະ.